ະບາຍດີພໍ່ແມ່ພີ່ນ້ອງ, ມື້ນີ້ເຮົາກໍຊິມາຫາໜໍ່ໄມ້ເນາະ. ຍາມນີ້ກໍຍາມໜໍ່ໄມ້ເນາະ, ແຕ່ວ່າເຮົາບໍ່ຮູ້ວ່າມັນຊິມີຫຼືບໍ່ຢູ່ໃນກໍມັນ, ເພາະວ່າຫຼາຍຄົນໄປຫາເນາະ, ແຕ່ເຮົາກໍໄປຫາອີກຄົນໜຶ່ງ. ຈັກຊິມີຫຼືບໍ່ມີ ກໍມີແຕ່ຖ້າເບິ່ງນຳກັນເນາະພີ່ນ້ອງເນາະ. ບໍ່ເວົ້າຫຼາຍ ໄປກັນເລີຍ, ໄປຜູ້ດຽວສາຍດຽວເນາະ. ນີ້ເຮົາກໍມາຮອດແລ້ວເນາະ, ຮອດກໍໜໍ່ໄມ້ແລ້ວ. ນີ້ຈັກມີຫຼືບໍ່ມີເນາະ. ຄົນຂຸດຫາກໍຫຼາຍເນາະ. ປ້າ ໜໍ່ໄມ້ໂຄດຫຼາຍທຸກຄົນ, ມີແຕ່ໜໍ່ງາມໆເນາະ, ເປັນຕາສະອອນເນາະ. ຈ້ຳແຈ່ວກະປິເດ້ ຄືຊິແຊບເນາະ, ຍັງອ່ອນໆນ້ອຍໆ ພໍດີກິນເລີຍ. ພໍດີແລ້ວ ໄດ້ກິນແນວກິນແລງເນາະມື້ນີ້ເນາະ, ໄດ້ກິນແກງໜໍ່ໄມ້ເນາະ. ມາຟັງສຽງຂຸດກັນເລີຍເນາະ, ສະອອນຄັກແທ້ໜໍ່ໄມ້ນີ້, ສ່ຳຊິສັບເອົາ ສັບເອົາເນາະ. ນີ້ແຫຼະເນາະທຸກຄົນເອີຍ, ເຮົາຄົນບ້ານນອກບ້ານນາເນາະ, ຫາເຊົ້າກິນຄ່ຳເນາະ, ເສດຖະກິດກໍບໍ່ຄ່ອຍດີເນາະທຸກຄົນເນາະ. ເຮົາກໍອາໄສແຕ່ເຂົ້າປ່າເຂົ້າດົງເນາະ, ຫາແນວກິນເນາະ, ຫາແນວກິນທຳມະຊາດນີ້ແຫຼະ. ຕົ້ນທຶນຂອງແຕ່ລະຄົນກໍບໍ່ສ່ຳກັນເນາະທຸກຄົນເນາະ, ບາງຄົນກໍຈັບລົດຂີ່ເຂົ້າຕະຫຼາດກໍໄດ້ແນວກິນເນາະ, ສ່ວນເຮົານີ້ຕ້ອງຈັບສຽມຈັບພ້າເຂົ້າປ່າ. ແຕ່ກໍບໍ່ເປັນຫຍັງເນາະທຸກຄົນເນາະ, ເຮົາໄດ້ສ່ຳນີ້ເຮົາກໍພູມໃຈແລ້ວເນາະ, ຫາດ້ວຍຕົນເອງ ແບບບໍ່ຂໍໃຜ, ຢູ່ແບບສະໄຕບ້ານໆຂອງເຮົາເອງເນາະ. ຫາໄດ້ກໍກິນ ຫາບໍ່ໄດ້ກໍບໍ່ກິນເນາະ, ມັນກໍມີແຕ່ພຽງສ່ຳນັ້ນແຫຼະ. ຄວາມສຸກຂອງຂ້ອຍກໍຄືຈັບພ້າຈັບສຽມ ແລ້ວກໍຍ່າງເຂົ້າປ່າ ຫາແນວກິນສູ່ຄອບຄົວກິນໃຫ້ອີ່ມທ້ອງອີ່ມໄສ້ເນາະ, ເພາະວ່າເສດຖະກິດທຸກມື້ນີ້ມັນບໍ່ຄ່ອຍດີເນາະ, ຄືທຸກຄົນຮູ້ຫັ້ນແຫຼະ. ເສດຖະກິດມັນບໍ່ດີ, ຄ່າຄອງຊີບອີ່ຫຍັງກໍແພງເນາະ, ຊຸມື້ນີ້ຈັບຕ້ອງບໍ່ໄດ້ເລີຍ, ເພາະວ່າລາຍຮັບຂອງເຮົາມັນບໍ່ມີເລີຍ, ແຕ່ລະມື້ມີແຕ່ລາຍຈ່າຍເນາະ, ເລີຍບໍ່ໄຫວ, ມີແຕ່ວ່າຢຸດ ພັກກ່ອນເນາະ, ພັກຊື້ແນວກິນເນາະ, ບໍ່ແມ່ນພັກແນວອື່ນດອກ. ມີແຕ່ບໍ່ເວົ້າຫຼາຍເນາະ, ນອກເລື່ອງຫຼາຍແຫຼະ, ມີແຕ່ວ່າມາເບິ່ງໜໍ່ໄມ້ຕໍ່. ໄດ້ແຕ່ໂຕເຕ້ຍໆ ໂຕນີ້ແນັດນ້ອຍໆໜຶ່ງ, ໂຕແບບນີ້ແຫຼະເນາະພີ່ນ້ອງເນາະ, ກິນແຊບເນາະ. ໃຫຍ່ຫຼາຍມັນກໍບໍ່ແຊບເນາະ, ເພາະວ່າຍາມນີ້ຍາມຝົນ ມັນກໍຊິຂົມຫັ້ນນະ, ເພາະວ່ານ້ຳຝົນມັນຕົກໃສ່ ມັນຖືກຝົນຫຼາຍແລ້ວມັນກໍຂົມເນາະ, ໂຕໃຫຍ່. ແຕ່ວ່າໂຕນ້ອຍໆແບບນີ້ແຊບ. ໂອ້ຍ ຍຸງກໍຫຼາຍເນາະ. ໂອ້ຍ ບໍ່ເວົ້າຫຼາຍເນາະ, ມີແຕ່ໄປຫາຕື່ມເນາະ. ໄດ້ແຕ່ສ່ຳນີ້ນີ້ ບໍ່ພໍແຈ່ວດອກເນາະ. ໄປໆ ພາ FC ໄປຫາອີກ. ໂຄດຫຼາຍເລີຍ, ເບິ່ງຊິ ໜຶ່ງ ສອງ ສາມ ສີ່ ຫ້າ ປ້າ ຫ້າໜໍ່ພຸ້ນພີ່ນ້ອງເນາະ. ໂອ້ຍ ດີໃຈໄດ້ເຫັນແບບນີ້, ກໍຊິບໍ່ໄດ້ໄປໄກເນາະ, ມີແຕ່ວ່າຊິຂຸດບ່ອນດຽວແລ້ວຊິເມືອເລີຍເນາະ, ແຕ່ເນາະມັນຊິຄ່ຳ. ຕອນນີ້ກໍ